ບ່ອນດຳເນີນຊີວິດການເມືອງປະຈຳປີ 2025 ໜ່ວຍພັກຮາກຖານແນວລາວສ້າງຊາດແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ມັງກອນ 2026 ຢູ່ຫ້ອງປະຊຸມຂອງຕົນ. ເປັນກຽດເຂົ້າຮ່ວມບັນຍາຍເອກະສານຂອງສະຫາຍນາງ ເກດແກ້ວ ກົມມະແສງ ເລຂາໜ່ວຍພັກຮາກຖານແນວລາວສ້າງຊາດແຂວງບໍລິຄຳໄຊ, ມີຄະນະເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມເອກະສານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ, ບົດແນະນຳຄະນະຈັດຕັ້ງສູນກາງພັກ ແລະ ຄຳສັ່ງຂອງຄະນະປະຈຳພັກແຂວງບໍລິຄຳໄຊ, ເຮັດໃຫ້ສະມາຊິກພັກຮັບຮູ້ເຂົ້າໃຈຕໍ່ບັນດາຈຸດປະສົງເນື້ອໃນເອກະສານດັ່ງກ່າວ ແລະ ເປັນບົດອີງເຂົ້າໃນການຂຽນໃບສຳຫຼວດ ກວດກາການໃຫ້ຄະແນນຈັດແບ່ງປະເພດຕົນເອງ ແລະ ສະມາຊິກພັກດ້ວຍກັນ. ຈຸດປະສົງການດຳເນີນຊີວິດການເມືອງ ເພື່ອກວດກາໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນປະຈຳປີ 2025 ເພື່ອແນໃສ່ເຊີດຊູບົດບາດຄວາມສາມາດນຳພາຂອງພັກ, ຍົກສູງຄວາມເປັນແບບຢ່າງນຳໜ້າຂອງຖັນແຖວສະມາຊິກພັກ. ຖືໂອກາດນີ້ພ້ອມກັນປັບປຸງແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍທົດສອບ, ເຮັດໃຫ້ການຈັດຕັ້ງພັກສາມາດນຳພາຈັດຕັ້ງປະຕິບັດໜ້າທີ່ການເມືອງຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດວາງອອກແຕ່ລະໄລຍະໃຫ້ປາກົດຜົນເປັນຈິງ. ຖືເອົາການສຳຫຼວດກວດກາກໍ່ສ້າງເຊິ່ງກັນແລະກັນ ເພື່ອຈະໄດ້ພ້ອມກັນປັບປຸງແກ້ໄຂຂໍ້ຄົງຄ້າງ, ເຮັດໃຫ້ວຽກງານການຈັດຕັ້ງພັກມີບາດກ້າວຂະຫຍາຍຕົວດີຂຶ້ນເປັນກ້າວໆ. ການດຳເນີນຊີວິດການເມືອງໃນຄັ້ງນີ້ແມ່ນໄດ້ດຳເນີນໄປເປັນເວລາ 2 ວັນຈຶ່ງສຳເລັດ.